ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ຕໍ່ກັບກອງທັບປະຊາຊົນລາວ ແລະ ຮັບການເຊີດຊູປັບປຸງກອງທັບຢ່າງຮອບດ້ານ, ນັບແຕ່ໄດ້ຮັບການສ້າງຕັ້ງຂຶ້ນມາໃນວັນທີ 20 ມັງກອນ 1949 ໄດ້ເຕີບໃຫຍ່ຂະຫຍາຍຕົວທາງດ້ານປະລິມານ ແລະ ຄຸນນະພາບ, ມີຄວາມເຂັ້ມແຂງກ້າວຂຶ້ນເລື້ອຍໆ ຕະຫຼອດໄລຍະຜ່ານມາ. ກອງທັບປະກອບສ່ວນເຂົ້າໃນໄຊຊະນະແຫ່ງພາລະກິດປ່ຽນແປງໃໝ່ ໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ມັ່ງຄັ່ງເຂັ້ມແຂງ, ຮຸ່ງເຮືອງສີວິໄລ, ວັດທະນາຖາວອນ. ສະບາຍດີທ່ານຜູ້ຊົມ, ພົບກັບລາຍການພິເສດຂອງສະຖານີໂທລະພາບກອງທັບປະຊາຊົນລາວອີກເຊັ່ນເຄີຍ. ເຊິ່ງທ່າມກາງການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ກອງທັບປະຊາຊົນລາວຂອງພວກເຮົາໄດ້ພ້ອມກັນຈັດຕັ້ງສຸມໃສ່ປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງອົງຄະນະພັກກະຊວງປ້ອງກັນປະເທດ ຢູ່ບັນດາກົມກອງ ຢູ່ແຕ່ລະໄລຍະມ້ວນທ້າຍ. ເຊິ່ງພົບກັນໃນມື້ນີ້, ທາງລາຍການພິເສດຂອງພວກເຮົາຈະນຳສະເໜີກອງພັນໃຫຍ່ 703 ຍົກສູງການຊີ້ນຳພະນັກງານ ສະມາຊິກພັກຂອງຕົນ ຕໍ່ກັບວຽກງານວິຊາສະເພາະໃຫ້ໄດ້ຮັບຜົນສຳເລັດສູງ. ເຊີນທ່ານຕິດຕາມຮັບຊົມ. ຈັດຕັ້ງນຳພາບັນຊາແມ່ນພື້ນຖານຂອງການເຮັດສຳເລັດໜ້າທີ່ການເມືອງຂອງກົມກອງ. ກອງພັນໃຫຍ່ 703 ແມ່ນກົມກອງໜຶ່ງທີ່ຂຶ້ນກັບກອງບັນຊາການທະຫານອາກາດ, ເປັນກົມກອງວິຊາສະເພາະ ເຮັດໜ້າທີ່ຮັບໃຊ້ການເມືອງ, ການທະຫານ, ເສດຖະກິດສັງຄົມ ຄືບິນຮັບໃຊ້ພັກລັດ ແລະ ບໍລິການສັງຄົມ. ຕະຫຼອດໄລຍະຜ່ານມາ, ຄະນະພັກຄະນະບັນຊາກອງພັນໃຫຍ່ 703 ໄດ້ນຳເອົາມະຕິກອງປະຊຸມໃຫຍ່ຂັ້ນຂອງຕົນ ມາຈັດຕັ້ງຜັນຂະຫຍາຍ ໂດຍຕິດພັນກັບສີ່ໜ້າທີ່ໃຫຍ່ 26 ແຜນງານ ທີ່ກະຊວງປ້ອງກັນປະເທດວາງອອກ ແລະ ຕິດພັນກັບການກໍ່ສ້າງກົມກອງປອດໃສເຂັ້ມແຂງໜັກແໜ້ນ. ໃນຊຸມປີຜ່ານມາ, ກົມກອງໄດ້ເຮັດໜ້າທີ່ການເມືອງສຳເລັດຫຼາຍດ້ານ, ເປັນຕົ້ນແມ່ນ ບິນຮັບໃຊ້ການນຳພັກລັດ, ບິນຮັບໃຊ້ແຂກພາຍໃນ ແລະ ຕ່າງປະເທດ, ໄປຄຽງຄູ່ກັບການບິນຂົນສົ່ງລຳລຽງຜູ້ໂດຍສານ, ວັດຖຸຕ່າງໆ, ກໍຄືບິນຮັບໃຊ້ສັງຄົມທົ່ວໄປ. ອັນພົ້ນເດັ່ນແມ່ນບິນຊ່ວຍໜູນບັນດາກົມກອງທີ່ປະຕິບັດໜ້າທີ່ຢູ່ເຂດທຸລະກັນດານຫ່າງໄກສອກຫຼີກ, ໂດຍສະເພາະແມ່ນຂົນສົ່ງສະບຽງອາຫານ, ວັດຖຸຮັບໃຊ້ໃຫ້ແກ່ກົມກອງ ແລະ ຂົນສົ່ງສັບປ່ຽນກຳລັງຕາມຄຳສັ່ງຂອງຂັ້ນເທິງ. ໄປພ້ອມກັນນັ້ນ, ກົມກອງຍັງໄດ້ຈັດຕັ້ງກຳລັງກຽມພ້ອມສູ້ຮົບ ແລະ ກອບກູ້ໄພພິບັດ ເຊັ່ນ ເຂົ້າຮ່ວມມອດໄຟລາມປ່າ, ຊ່ວຍເຫຼືອແຂວງພາກເໜືອທີ່ເກີດໄພພິບັດນ້ຳຖ້ວມ. ສະເພາະປີ 2024 ນີ້, ກົມກອງຍັງໄດ້ເຂົ້າຮ່ວມຈັດຕັ້ງກຳລັງປ້ອງກັນກອງປະຊຸມສຸດຍອດອາຊຽນ ທີ່ລາວເຮົາໄດ້ຮັບກຽດເປັນເຈົ້າພາບ ແລະ ໄປພ້ອມກັບການອົບຮົມຫັດແອບວິຊາສະເພາະ ເພື່ອຍົກສູງນັກວິຊາການ, ນັກບິນ, ນາຍຊ່າງ ເພື່ອໃຫ້ມີຄວາມຊຳນິຊຳນານ, ສາມາດຮັບໃຊ້ເຂົ້າໃນວຽກງານຕ່າງໆ ມີຜົນສຳເລັດ ແລະ ມີຄວາມປອດໄພ 100 ສ່ວນຮ້ອຍ. ພາຍໃຕ້ການນຳພາອັນສະຫຼາດສ່ອງໃສ ອັນປີຊາສາມາດຂອງພັກປະຊາຊົນປະຕິວັດລາວ, ຕະຫຼອດໄລຍະ 70 ປີທີ່ພັກໄດ້ນຳພາຕໍ່ສູ້ກູ້ຊາດ ແລະ ສ້າງສາພັດທະນາປະເທດຊາດ, ພາຍຫຼັງທີ່ໄດ້ຮັບການປົດປ່ອຍມານີ້ເນາະ 50 ປີຜ່ານມານີ້, ພາຍໃຕ້ການຊີ້ນຳນຳພາໃນພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດ, ຖືວ່າແມ່ນພາລະໜັກໜ່ວງ ແລະ ສຳຄັນຂອງພັກທີ່ໄດ້ນຳພາປະເທດຊາດຈົນມາເຖິງປັດຈຸບັນນີ້, ຖືວ່າໄດ້ນຳພາປະເທດຊາດພວກເຮົາໄດ້ມີສະຖຽນລະພາບທາງດ້ານການເມືອງ ແລະ ກໍມີການພັດທະນາຢ່າງຕໍ່ເນື່ອງບໍ່ຢຸດຢັ້ງ. ຄືດັ່ງພວກເຮົາຮັບຮູ້ນຳກັນແລ້ວວ່າເນາະ, ພັກປະຊາຊົນປະຕິວັດລາວ ແມ່ນພັກຂອງຊົນຊັ້ນກຳມະກອນ, ເປັນຕົວແທນໃຫ້ຊົນຊັ້ນຊາວຜູ້ອອກແຮງງານ, ເປັນພັກທີ່ຍຶດໝັ້ນລັດທິມາກເລນິນ, ມີອຸດົມການອັນສູງສົ່ງ ແລະ ກະເປົ້າໝາຍຄືນຳພາປະເທດຊາດໃຫ້ມີສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນະຖາວອນ ແລະ ນຳພາປະເທດຊາດກ້າວຂຶ້ນສູ່ສັງຄົມນິຍົມ. ເວົ້າສະເພາະຢູ່ໃນໄລຍະທີ່ວ່າພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດນີ້ເນາະ, ໂດຍສະເພາະແມ່ນພັກເຮົາໄດ້ຊີ້ນຳສອງກຳລັງ ເປັນຕົ້ນແມ່ນກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ. ເວົ້າເຖິງແນວທາງຂອງພັກເຮົາຖືວ່າໄດ້ ນຳພາກຳລັງສອງກຳລັງນີ້ ໄດ້ເປັນກຳລັງທີ່ພາກລັດໃຫ້ຄວາມໄວ້ເນື້ອເຊື່ອໃຈສູງທີ່ສຸດ. ສະນັ້ນ ຢູ່ໃນກົມກອງຂອງພວກຂ້າພະເຈົ້າກໍໄດ້ຖື ແລະ ກໍຍຶດໝັ້ນແນວທາງອຸດົມການຂອງພັກ ແລະ ໄດ້ຖືເອົາວຽກງານສຶກສາອົບຮົມການເມືອງນຳພາແນວຄິດ ໃຫ້ພະນັກງານນັກຮົບຢູ່ໃນທົ່ວກົມກອງນີ້ເນາະ ໃຫ້ເຊື່ອມຊຶມຕໍ່ມະຕິ ແລະ ກໍແນວທາງຂອງພັກໃນແຕ່ລະໄລຍະເນາະ ໃຫ້ຖືວ່າໃຫ້ມີຄວາມເຊື່ອໝັ້ນຕໍ່ການນຳພາຂອງພັກ ແລະ ກໍສາມາດເຮັດສຳເລັດໜ້າທີ່ການເມືອງຂອງກົມກອງ. ວຽກງານເຕັກນິກກໍແມ່ນວຽກງານໜຶ່ງທີ່ສຳຄັນ, ໂດຍສະເພາະນາຍຊ່າງເຕັກນິກການບິນ ແມ່ນໄດ້ປະກອບຄົບທຸກວິຊາສະເພາະເຕັກນິກ, ມີໜ້າທີ່ກວດກາກະກຽມເຮືອບິນ ແລະ ຮັບປະກັນດ້ານເຕັກນິກຄຸນນະພາບຂອງເຮືອບິນໃຫ້ມີຄວາມພ້ອມ, ສາມາດບິນຂຶ້ນສູ່ທ້ອງຟ້າ, ເຮັດໜ້າທີ່ຢູ່ເທິງອາກາດໄດ້ທຸກເງື່ອນໄຂຂອງການບິນ ແລະ ມີຄວາມຮັບປະກັນຄວາມປອດໄພ 100 ສ່ວນ 100. ຄວາມຮັບປະກັນໃຫ້ແກ່ການບິນຂອງນັກບິນເນາະ ທີ່ວ່ານຳໃຊ້ເຮືອບິນໄປແຕ່ລະຈຸດແຕ່ລະບ່ອນທີ່ຮັບໃຊ້ການນຳເນາະ ຖືວ່າກ່ອນເຮົາຈະກຽມບິນ ຫຼື ເຮົາຈະມີການສ້ອມແປງນີ້ ຖືວ່າມັນມີເອກະສານມັນເນາະ ຢູ່ໃນບໍລິມາດມັນຢູ່ໃນ 25 ຊົ່ວໂມງເນາະ 50 ຊົ່ວໂມງເນາະ ຫຼືວ່າ 100 ຊົ່ວໂມງຈັ່ງຊີ້ເນາະ ຖືວ່າຢູ່ໃນນັ້ນ ກ່ອນເຮົາຈະໄດ້ມາ 25 ຊົ່ວໂມງ ກໍຕ້ອງເມື່ອນັກບິນນີ້ ເຮົາຕ້ອງໄດ້ມີການບັນທຶກທຸກຖ້ຽວບິນເນາະ ມາແລ້ວຈະມີເອກະສານບັນທຶກວ່າ ມື້ນີ້ນີ້ເຈົ້າບິນໄດ້ຈັກຊົ່ວໂມງເນາະ ແລ້ວຈະເອົາໄປເຂົ້າຫ້ອງເອກະສານ ຖືວ່າເອກະສານມີການລົງບັນທຶກສະຫຼຸບມາມື້ນີ້ ເພື່ອເພິ່ນຮອດ 25 ຊົ່ວໂມງ ເຮົາຕ້ອງໄດ້ເອົາຍົນເຂົ້າມາບົວລະບັດຮັກສາເນາະ ຢູ່ໃນນັ້ນ ໃນການບົວລະບັດຮັກສາ ມັນກໍມີຄູ່ມືຂອງມັນເອງວ່າ 25 ຊົ່ວໂມງ ເຮົາເຮັດຈຸດໃດແດ່ ແຕ່ລະຈຸດ ເອກະສານມັນແນະນຳມາ ຖືວ່າເຮົາຈັ່ງປ່ອຍວິຊາການເຂົ້າໄປເຮັດຕາມອັນນັ້ນເນາະ ວິຊາໄຟຟ້າ ວິຊາວິທະຍຸ ວິຊາອາວຸດ ມັນກໍຕ້ອງໄດ້ເຮັດໄປຕາມໂປຣແກຣມຂອງເອກະສານທີ່ມັນລະບຸໄວ້ເນາະ ດ້ວຍເຫດນັ້ນເຮົາຈັ່ງວ່າ ຍົກຕົວຢ່າງໄປບໍລິມາດ 100 ເນາະ 100 ນີ້ກໍຄືກັນອີກ ກໍຕໍ່ເມື່ອຈາກ 25 50 75 100 ເຮົາບັນທຶກຢູ່ຫ້ອງເອກະສານໄວ້ລຽບຮ້ອຍ ໂອ້ ຍົນຄັນນີ້ຕ້ອງເຂົ້າມາຢູ່ໃນເມນເທນແນນ 100 ຊົ່ວໂມງ ຄັນ 100 ຊົ່ວໂມງ ເຮົາຕ້ອງໄດ້ ເຕັກນິກ ເຮົາກໍຕ້ອງໄດ້ກຽມກຳລັງເນາະ ກຽມວິຊາການ ແຕ່ລະວິຊາການ ມີໄຟຟ້າ ມີວິທະຍຸເນາະ ມີວິຊາຫົວຈັກ ມີຮອດອາວຸດກະສຸນ ອັນນີ້ມັນອົງປະກອບຂອງເຮືອບິນ ມັນຕ້ອງໄດ້ເຂົ້າມາຈັ່ງຊີ້ເນາະ ຄັນເຂົ້າມາຈັ່ງຊີ້ແລ້ວ ເມື່ອມາຮອດນີ້ ເຮົາກໍຕ້ອງໄດ້ມີການແຕ່ງຕັ້ງມອບໝາຍໜ້າທີ່ໃຫ້ກັນ ແຕ່ລະບຸກຄົນຮັບຜິດຊອບຂອງໃຜຂອງມັນ ບໍລິມາດຂອງໃຜຂອງມັນເນາະ ເຮັດແລ້ວເຮົາກໍຕ້ອງໄດ້ລົງລາຍເຊັນ ເພື່ອຮັບປະກັນວ່າເຮົານີ້ເປັນຄົນເຮັດແທ້ ຮັບປະກັນໃຫ້ແກ່ການບິນ ດ້ວຍເຫດນັ້ນ ທຸກວິຊາການນີ້ຖືວ່າສຳເລັດ ເຮົາຈຶ່ງເອົາຍົນອອກໄປເນາະ ຄັນເຮົາເອົາຍົນອອກໄປຢູ່ໃນອູ່ແລ້ວ ອອກຈາກອູ່ນີ້ໄປກຽມຕິດຈັກເນາະ ເພື່ອເຊັກກວດກາຄືນ ການຮົ່ວ ການຊຶມ ການຈັບແໜ້ນອາໄຫຼ່ຕ່າງໆ ຖືວ່າມັນພ້ອມແລ້ວບໍ່ເນາະ ແມ່ນເຕັກນິກນີ້ໄດ້ຮັບຜິດຊອບໃຫ້ໝົດ ຫຼັງຈາກທີ່ວ່າເຊັກຕິດຈັກກວດກາ ແລ້ວກໍໄປບິນທົດລອງຮອບໜຶ່ງ ສອງ ຮອບ 20 30 ນາທີ ລົງມາ ຫົວໜ້າຈູບິນວ່າ ໂອເຄ ຮັບປະກັນເນາະ ແລ້ວກໍຖືວ່າມື້ຕໍ່ໄປເຮົາກໍໃສ່ແຜນໄປບິນຮັບໃຊ້ຕາມວຽກງານຕ້ອງການຂອງຂັ້ນເທິງເນາະ ເນາະ ຖືວ່າວຽກເຕັກນິກນີ້ແມ່ນພວກເຮົາເນັ້ນໃສ່ເລີຍ ແມ່ນຄຸນນະພາບ ເພື່ອຮັບປະກັນໃຫ້ແກ່ການບິນເນາະ ໃຫ້ມີຄວາມປອດໄພເນາະ ບໍ່ໃຫ້ມັນມີບັນຫາແຫຼະເນາະ ດ້ວຍນັ້ນເຮົາຈຶ່ງມີວິຊາທີ່ວ່າແຕ່ລະວິຊາການຕ້ອງຮັບຜິດຊອບເອົາໄວ້ອັນນັ້ນ ໃນນາມເຮົາເອງກຳລວມເນາະ ເຮົາກໍຕ້ອງໄດ້ເຊັກໃຫ້ທຸກວິຊາ ເຈົ້ານີ້ພ້ອມແລ້ວບໍ່ ເຈົ້ານີ້ເຮັດແລ້ວບໍ່ ເຮົາກໍໄດ້ໄປກວດຕົວຈິງ ເຮົາຕ້ອງໄດ້ໄປວັດຄຸນນະພາບເຂົາວ່າ ອັນນີ້ເຈົ້າເຮັດຖືກຕ້ອງ ແຕ່ລະວິຊາການເຮົາຈຶ່ງບິນໄດ້ນະ. ເຮົາພັນໂທ ເຢຍຊົງເນາະ ຍົງເຢງຊົງ ໜ້າທີ່ຮັບຜິດຊອບຫົວໜ້າການທະຫານກອງຮ້ອຍ 34 ເນາະ ເປັນກອງຮັບໃຊ້ພາກພື້ນດິນກ່ຽວກັບສະໜາມບິນ 73 ຂອງພວກເຮົານີ້ເນາະ ຖືວ່າຢູ່ໃນນີ້ພວກເຮົາມີລົດຊາກໄຟຍົນ ແລ້ວກະມີລົດນ້ຳມັນຍົນ ມີລົດແກ່ຍົນ ແລ້ວກະມີລົດອາໂຊດ ອົກຊີ ລົດອາກາດ ແລ້ວກະຈັກສາກອາກາດທີ່ວ່າຮັບໃຊ້ກ່ຽວກັບສະໜາມການບິນນີ້ເນາະ. ແຕ່ວ່າຕອນເຊົ້າ ທຸກໆຕອນເຊົ້າພວກເຮົາ ກ່ອນຈະອອກໄປຮັບໃຊ້ສະໜາມບິນ ພວກເຮົາຕ້ອງອຸ່ນຈັກລົດກ່ອນ. ຫຼັງຈາກນັ້ນພວກເຮົາກໍໄປໃສ່ນ້ຳມັນຍົນ ເພື່ອວ່າລໍຖ້າກະກຽມເນາະ. ຫຼັງຈາກນັ້ນພວກເຮົາກໍຈະໃຊ້ລົດຊາກເຮືອ ຊາກໄຟນີ້ໄປເປັນຕົວກວດກາທຸກລະບົບໄຟຂອງເຮືອບິນ ເພື່ອວ່າໃຫ້ມັນກຽມພ້ອມ ໃນເວລາທີ່ວ່າເພິ່ນຂັ້ນເທິງຕ້ອງການໃຫ້ເຮືອບິນໄປທຸກໜ້າວຽກຂອງເພິ່ນທີ່ຕ້ອງການເນາະ. ແລ້ວກໍນອກຈາກນັ້ນ ພວກເຮົາກໍເອົາທຸກໆວັນພະຫັດຂອງແຕ່ລະອາທິດ ເປັນຕົວກວດກາລົດວິຊາສະເພາະທຸກຊະນິດຂອງພວກເຮົາ ກໍຄືກວດກາຈັກລົດບໍ ກວດກາເຄື່ອງວິຊາສະເພາະທຸກຊະນິດຂອງລົດແຕ່ລະຊະນິດຂອງພວກເຮົາຫັ້ນ. ຢູ່ໃນນີ້ກໍນັກວິຊາສະເພາະຂອງພວກເຮົາເນາະ ມີຈຳນວນທັງໝົດກໍແມ່ນທີ່ວ່າເຮັດໜ້າທີ່ຕົວຈິງກໍແມ່ນ 13 ສະຫາຍເນາະ. ຢູ່ໃນນີ້ກໍຖືວ່າມີທັງຊັ້ນສູງ, ຊັ້ນກາງ ແລ້ວກໍມີຊັ້ນຕົ້ນ ທີ່ວ່າໄດ້ຮຽນຈົບມາຈາກພາຍໃນຂອງພວກເຮົາເນາະ ທີ່ວ່າອົບຮົມ ເປັນກອງບັນຊາການເປັນຜູ້ອົບຮົມໃຫ້ພວກເຮົາເນາະ ຖືວ່າສາມາດທຽບໄດ້ຄືແນວນັ້ນເນາະ. ສ່ວນນັກບິນທຸກສະຫາຍທີ່ໄດ້ຂຶ້ນປະຕິບັດໜ້າທີ່ການບິນ ແມ່ນຕ້ອງໄດ້ປະຕິບັດຕາມລຳດັບ ແລະ ບາດກ້າວ ຫຼັກການການບິນຂອງການກະກຽມຕາມຂັ້ນຕອນທີ່ໄດ້ວາງໄວ້ ເພື່ອພ້ອມກັນເຮັດໜ້າທີ່ຕາມການມອບໝາຍ ແລະ ຕິດຕາມການລາຍງານສະພາບດິນຟ້າອາກາດເປັນປົກກະຕິ ເພື່ອເຮັດໃຫ້ການບິນແຕ່ລະຄັ້ງມີຜົນສຳເລັດ ແລະ ມີຄວາມປອດໄພ. ເຮົາພັນຕີ ດວງສີ ແພງຄຳເຮືອງເນາະ ໃນການກຽມບິນຂອງພວກເຮົາຈະກຽມກ່ອນບິນ ຄືມື້ວານນີ້ເນາະ ເຮົາຈະບິນມື້ນີ້ ມື້ວານນີ້ເຮົາຈະໄດ້ກຽມບິນກ່ອນເນາະ ທາງດ້ານເຕັກນິກ ພາຫະນະ ພາກພື້ນດິນ ກວດກາໄຟ ກວດກາເຕັກນິກຍົນ ແລ້ວກໍເຕີມນ້ຳມັນເນາະ ເພື່ອກຽມຄວາມພ້ອມແລ້ວລາຍງານໃຫ້ຈຸບິນ. ສຳລັບມື້ນີ້ ມື້ຊິໄປກຽມບິນເນາະ ພວກເຮົາຈະໄດ້ກວດກາ ແລະ ກຽມບິນອີກເທື່ອໜຶ່ງ ກວດການ້ຳມັນ ປະລິມານນ້ຳມັນ ໄຟ ແລ້ວກໍເຕັກນິກເຮືອບິນໃຫ້ມີຄວາມພ້ອມ 100% ຈັ່ງຄ່ອຍລາຍງານໃຫ້ຫົວໜ້າຈຸບິນເພື່ອກະກຽມຖ້ຽວບິນໜຶ່ງເນາະ. ຂອບໃຈ. ເຮົາຮ້ອຍເອກ ກຸຍຊຽນເນາະ ໃນນາມຫົວໜ້າຈຸບິນເນາະ ໃນການປະຕິບັດໜ້າທີ່ການບິນເນາະ ຕະຫຼອດ 24 ຊົ່ວໂມງເນາະ ຖືວ່າເຮົາໄດ້ພັກຜ່ອນພຽງພໍເນາະ ໃນການປະຕິບັດໜ້າທີ່ການບິນ. ຫຼັງຈາກນັ້ນ ເວລາຕອນເຊົ້າເນາະ ເຮົາຈະໄດ້ມາຂຶ້ນຫ້ອງກຽມບິນ ແລ້ວກະເຊັກສຸຂະພາບກ່ອນປະຕິບັດໜ້າທີ່ການບິນເນາະ ເພື່ອໃຫ້ມີຄວາມປອດໄພໃນຖ້ຽວບິນເນາະ. ສັງລວມແລ້ວ, ຜ່ານການເຄື່ອນໄຫວເຮັດໜ້າທີ່ການເມືອງຂອງກົມກອງໃນໄລຍະຜ່ານມາ ເຫັນໄດ້ວ່າ ຄະນະພັກຄະນະບັນຊາໄດ້ເປັນເຈົ້າການນຳພາຊີ້ນຳພະນັກງານນັກຮົບພາຍໃນກົມກອງຂອງຕົນ ເຮັດໜ້າທີ່ຫຼາຍດ້ານເປັນໜ້າເພິ່ງພໍໃຈ. ເດັ່ນກວ່າໝູ່ແມ່ນການສະແດງໂດດຈ້ອງຮັບໃຊ້ບຸນສຳຄັນຕ່າງໆຂອງຊາດ, ຂອງພັກ, ຂອງກອງທັບ, ເປັນຕົ້ນແມ່ນວັນສ້າງຕັ້ງບັນດາເຫຼົ່າຮົບໃນຂອບເຂດທົ່ວປະເທດມີຄວາມປອດໄພ ແລະ ສັງຄົມໃຫ້ຄວາມນິຍົມຊົມຊອບ, ເປັນສີສັນທີ່ສຳຄັນປະກອບສ່ວນເຂົ້າໃນວຽກງານໜ້າທີ່ການເມືອງຂອງຕົນຢ່າງຕັ້ງໜ້າ ແລະ ມີຄວາມຮັບປະກັນຄວາມປອດໄພ 100%. ຜ່ານການເຄື່ອນໄຫວເຮັດໜ້າທີ່ການເມືອງ ເຮັດໃຫ້ກອງພັນໃຫຍ່ 703 ມີບາດກ້າວຂະຫຍາຍຕົວທາງດ້ານປະລິມານ ແລະ ຄຸນນະພາບ. ເບີກບານສົດໃສ ງາມວິໄລ ໂອ້ປ່າໄມ້ເມືອງລາວ. ປ່າໄມ້ແມ່ນຊັບພະຍາກອນອັນລ້ຳຄ່າຂອງຊາດ, ມີລະບົບນິເວດສະເພາະ, ເຊິ່ງປະກອບດ້ວຍຊີວະນານາພັນ, ແຫຼ່ງນ້ຳ ແລະ ທີ່ດິນ, ໂດຍມີຕົ້ນໄມ້ນານາຊະນິດທີ່ເກີດຂຶ້ນທາງທຳມະຊາດ ຫຼື ປູກຂຶ້ນໃນເນື້ອທີ່ແຕ່ 0.5 ເຮັກຕາ ແລະ ມີຄວາມປົກຄຸມຂອງຊັ້ນເຮືອນຍອດຕົ້ນໄມ້ແຕ່ 20% ຂຶ້ນໄປ. ປັດຈຸບັນສະພາບດິນຟ້າອາກາດໃນໂລກເຮົານັບມື້ມີການຜັນແປໄປໃນທຸກໆວັນ. ສະນັ້ນ, ມັນແມ່ນໜ້າທີ່ຂອງພວກເຮົາທຸກຄົນໃນການປົກປັກຮັກສາສິ່ງແວດລ້ອມໃຫ້ຍືນຍົງ, ຄືດັ່ງປະທານໄກສອນ ພົມວິຫານ ໄດ້ກ່າວໄວ້ວ່າ, ສະພາບການທຳລາຍປ່າໄມ້ຂອງປະເທດເຮົາໄດ້ເຖິງລະດັບເຕືອນໄພແລ້ວ. ເຖິງເວລາແລ້ວທີ່ພວກເຮົາຈະຕ້ອງຫັນຢ່າງຂາດຕົວຈາກສະພາບການຂຸດຄົ້ນ ແລະ ທຳລາຍປ່າໄມ້ຢ່າງຊະຊາຍ ໄປສູ່ການປູກ ແລະ ການປົກປັກຮັກສາເປັນຕົ້ນຕໍ. ຊົມເຊີຍວັນປູກຕົ້ນໄມ້ແຫ່ງຊາດ 1 ມິຖຸນາ 1980 ຫາ 1 ມິຖຸນາ 2025 ຄົບຮອບ 45 ປີຢ່າງສຸດໃຈ. ຍ້ອນມີການນຳສ່ອງໃສ ພູຜາປ່າໄມ້ຈຶ່ງຂຽວສົດງົດງາມ. ແລະ ທີ່ຜ່ານໄປນັ້ນກໍແມ່ນບົດກອງພັນໃຫຍ່ 703 ຍົກສູງການຊີ້ນຳພະນັກງານສະມາຊິກພັກຂອງຕົນ ຕໍ່ກັບວຽກງານວິຊາສະເພາະໃຫ້ໄດ້ຮັບຜົນສຳເລັດສູງ. ແລະ ມາຮອດນີ້ເວລາລາຍການພິເສດໄດ້ໝົດລົງພຽງເທົ່ານີ້. ຂອບໃຈບັນດາທ່ານທີ່ໃຫ້ການຕິດຕາມຮັບຊົມ. ພົບກັນໃໝ່ໃນວັນ ແລະ ເວລາດຽວກັນນີ້. ສຳລັບມື້ນີ້ລາທ່ານຜູ້ຊົມໄປກ່ອນ. ສະບາຍດີ.